ວຽກ ວຽກ. ໄປ ໄປເດີ ໄປເດີ. ໄປ ໄປ ຍຸ້ຍໄປນຳ. ໄປ ຍຸ້ຍໄປເດີ ໄປ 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 ເອົາ ໄປເດີ. ກູຕາເດ້. ເຂົ້າບໍ່ເຈົ້າ ຄືບໍ່? ເພິ່ນວ່າຊົງຜົມ ເພິ່ນວ່າຊົງຜົມ. ຊົງຜົມແບບນີ້. ແມ່ນ ຊົງດຽວກັນເນາະ ຍຸກ 1995 ພີ່ນ້ອງເນາະ. ຕອນນີ້ເພິ່ນ 17 ປີບໍ່? ເທົ່າໃດ? ໂອ້ ຄືຢູ່ເນາະ ຄືກັນຢູ່ພີ່ນ້ອງເອີຍ ຊົງຜົມດຽວກັນເລີຍ. ມາພີ່ນ້ອງເອີຍເນາະ ກະໃຫ້ມາຫານ້ອງພອນອີກລອບໜຶ່ງພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍເນາະ ກະຄືທາງແມ່ຍ່າເອງກະເລີຍວ່າຊິໄປມື້ວານນີ້ພີ່ນ້ອງເອີຍເນາະ ແຕ່ບໍ່ໄດ້ໄປພີ່ນ້ອງເອີຍ. ຈານເອົາ ເອົາ ລາວວ່າຢາກເຫັນຜູ້ນີ້ ນ້ອງຄຳຢາກເຫັນລູກຊາຍຂ້ອຍ ນັ້ນເດ້ວ່າ ເບິ່ງເອົາໂລດລະວ່າ ຍັງນ້ອຍຢູ່ວ່າ ຫັ້ນນະ. ອ້າງລູກບໍ່ເດ? ບໍ່ແມ່ນອ້າງ ນ້ອງເພິ່ນຍັງບໍ່ເຫັນ. ແຕ່ຜູ້ນີ້ນະເຫັນແລ້ວຫັ້ນນະ ວ່າໃຫຍ່ສ່ຳໃດ. ກະ 4 ປີໜຶ່ງ. ເບິ່ງລູກ ເບິ່ງລູກ ເບິ່ງລູກແມ່ພຸ້ນ. ເພິ່ນກໍຊິຄົບເບິດນັ້ນແຫຼະ. ພໍລະ ເນາະ. ຊິມາລາອີກເດ້ມື້ນີ້. ສະບາຍດີເດີພີ່ນ້ອງເດີ. ສະບາຍດີເດີ. ວ່າລະອ້າຍບໍ່ໄດ້ໄປບໍ່ມື້ນີ້? ຊິມາລຳລາອີກແລ້ວນີ້. ຫົວໄປຊັກ ເວົ້າດີເດ້ມື້ນີ້ນະ. ໄປແລ້ວບັດນີ້. ແມ່ນ. ລຳລາແລ້ວບັດນີ້ຕິ. ຊິບອກຫຍັງກໍບອກເດ້. ເອົາ ນັ່ງຄຸຍກັບນ້ອງເພິ່ນເດີ ບໍ່ຍາວເດີ. ໂດຍ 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 ສະບາຍດີ. ໂດຍ ສະບາຍດີເດີພີ່ນ້ອງເດີ. ໄດ້ໜັງເນົ່າມາຝາກ. ເອົ້າ ຂີ້ແຊບ. ຮະ ເກືອບສະຫຼົບບໍ່? ເໝັນບໍ່? ບໍ່. ເໝັນແຫຼະ ໜັງມັນ ໄປຕາກແດດໄວ້ເນາະ ທອດເອົາ. ກິນເຂົ້າແລ້ວ? ກິນແລ້ວ. ກິນເຂົ້າກັບຫຍັງ? ທາງອ້າຍເພິ່ນຊື້ມາບໍ່ລືມ. ອໍ ວ່າຊິໄປ ຍັງບໍ່ໄດ້ໄປຊ້ຳ. ຟັງເບິ່ງມື້ແລງ ບໍ່ແມ່ນມື້ແລງກໍມື້ອື່ນນີ້ແຫຼະ ກໍເລີຍມາຫາເຈົ້າກ່ອນ ໃຫ້ເຈົ້າມາ ໃຫ້ເຈົ້າດີໃຈກ່ອນ. ດີໃຈແຕ່ເຫັນອ້າຍລົງຕະຫຼອດແລ້ວ. ແມ່ນບໍ່? ໂດຍ. ພໍດີນ້ອງເພິ່ນເຫັນຕັ້ງແຕ່ວ່າຍາວລົງຕະຫຼອດແລ້ວພີ່ນ້ອງເອີຍເນາະ. ໃຜເອົາໝີ່ໃຫ້? ທາງບໍ່ຕູນ. ໂດຍ. ມື້ນີ້ຊ່າງເພິ່ນໄດ້ປິດເນາະ ຢຸດງານພີ່ນ້ອງເອີຍເນາະ. ທາງນ້ອງເພິ່ນກະ ມື້ນີ້ກະຖືວ່າຊ່າງງຽບສະຫງັດຢູ່ເຮືອນຊານພີ່ນ້ອງເອີຍເນາະ. ທາງນ້ອງເພິ່ນບອກນ້ອງເພິ່ນມື້ວານນີ້ກະໃນຊ່ອງລຸງໜວດພີ່ນ້ອງເອີຍເນາະ ໄຫ້ພີ່ນ້ອງເອີຍເນາະ ຄິດຮອດວ່າຊັ້ນພີ່ນ້ອງເອີຍ. ດຽວກໍຈະຍາວໜຶ່ງດອກ. ຮະ? ຖ້າເບິ່ງມື້ອື່ນກ່ອນ ຖ້າອ້າຍໄປ ອ້າຍໄປມື້ອື່ນ ມື້ນີ້ບໍ່ໄດ້ໄປ. ມື້ນີ້ບໍ່ໄດ້ໄປເນາະ ໄປມື້ອື່ນ ແຕ່ວ່າມື້ອື່ນນະຍັງບໍ່ໄດ້ມາຫາເດີ ມື້ອື່ນເດີ ແຕ່ມື້ ອີກຫຼາຍມື້ຢູ່ໃດ 10 ກວ່າມື້ພຸ້ນແຫຼະ ເພາະວ່າບໍ່ໄດ້ໄປມື້ນີ້ ທາງບໍ່ຕຽງເພິ່ນບໍ່ສະບາຍເນາະ. ກໍເລີຍແບບມາຢ້ຽມມາຢາມນ້ອງອີກຄືເກົ່ານັ້ນແຫຼະ. ຈັກຄົນອ້າຍໄປ? ຫ້າຄົນ. ໃຜແດ່? ບ່າວຕູນ ບ່າວຍາວ ບ່າວຕຽງ ບ່າວບຸນ ນ້ອງເມກ. ຜູ້ວ່າເມກເຈົ້າແຫຼະ. ແລ້ວໜູກໍຈັບກ້ອງໃຫ້ບ່າວຕຽງເດ້. ນ້ອງເມກນັ້ນແຫຼະເນາະ ກໍຄືທາງບ່າວຕຽງເພິ່ນເຂົ້າໂຮງຫວານຢູ່ພີ່ນ້ອງເອີຍເນາະ ກໍເລີຍໂຈະກ່ອນມື້ນີ້ ແຕ່ວ່າມື້ອື່ນພຸ້ນແຫຼະເນາະ ມາໃຫ້ນ້ອງດີໃຈກ່ອນ. ຍິ້ມ ຍິ້ມເຫັນແຂກ. ທີ່ມັນເຫະອັນຂ້ຽວບັດນີ້ ໂອ້ຍ ຊ່າງບໍ່ມາ ພີ່ນ້ອງ. ແມ່ໄປນາບໍ່ບັດນີ້? ແມ່ກໍບໍ່ໄດ້ໄປ. ແມ່ກໍບໍ່ໄດ້ໄປນາເນາະ. ໂດຍ ໄປຕາມນ້ອງໄປເສຍຫຍ້າຊ່ອຍແມ່ຕູ້. ເຈົ້າບໍ່? ໂດຍ. ມື້ເຊົ້ານີ້? ໂດຍ. ຢູ່ໃສ? ທາງລຸງລົດເພິ່ນຖ້າໄດ້ 2 ຊົ່ວໂມງຫັ້ນນະ. ທາງລຸງຖ້າເຈົ້າ? ໂດຍ. ເຈົ້າບໍ່ຄິດວ່າຊິມີໃຜມາບໍ່? ໂດຍ. ພີ່ນ້ອງເນາະ ເພາະວ່ານ້ອງເພິ່ນບໍ່ຄິດວ່າຊິມີໃຜມາ. ແລ້ວກະທາງລຸງເຮີມບໍ່? ລຸງເຮີມມາໃສ? ລຸງເຮີມມາພ້ອມກັນກັບເບົາຫຼີ. ບໍ່ ລຸງເຮີມມາແຈ້ງຂ່າວດີບໍ່? ໂດຍ. ໂອ້ ເລື່ອງຫຼັງຄາເນາະ ມາຮຽບຮ້ອຍແລ້ວ. ໂດຍ. ຄັກແລ້ວບັດນີ້ພີ່ນ້ອງເນາະ ຟ້າຝົນຊິບໍ່ໄດ້ຕົກບັດນີ້ ຊິບໍ່ໄດ້ຖືກອັນຫົວບັດນີ້ເນາະພີ່ນ້ອງເອີຍ. ມີແຕ່ວ່ານີ້ແຫຼະ ທາງບ່າວຍາວເອງກະມີເງິນນ້ອງເພິ່ນຢູ່ຕອນນີ້ ຄ່າຊ່າງ 3 ລ້ານພີ່ນ້ອງເອີຍ. ແລ້ວກະທີ່ຜູ້ໃຫຍ່ເພິ່ນໃຫ້ ທາງລຸງຊິນໃຫ້ຊື້ ສົມທົບຊື້ຜ້າໄມ້ສະຫຼ້າອີກ 3 ລ້ານພີ່ນ້ອງເອີຍເນາະ. ແຕ່ຕອນນີ້ກະງົບຝາເຮືອນຝາຊານນ້ອງເພິ່ນກະຍັງບໍ່ທັນໄດ້ມາເນາະ. ກະຄືເກົ່າແຫຼະພີ່ນ້ອງເອີຍ ຖ້າວ່າຄືທາງບ່າວຍາວບໍ່ໄດ້ຢູ່ ກະທາງລຸງໜວດ ທາງທີມງານ ທາງບ່າວດີ ລຸງເຮີມເນາະ ແລ້ວກະໝູ່ຄູ່ອີກຫຼາຍຄົນກະຍັງຢູ່ຢູ່ເນາະ. ແລ້ວເພິ່ນກະຊິເຂົ້າມາເບິ່ງເຮືອນຊານເຈົ້າຄືເກົ່າຫັ້ນແຫຼະເດີ. ໂດຍ. ເພາະວ່າຊຸມອ້າຍກະຕ່າງໄປເບິ່ງບັນຍາກາດໝ່ອງທີ່ໝ່ອງໃໝ່ພີ່ນ້ອງເອີຍເນາະ. ບາງເທື່ອມາຮອບນີ້ຈັກວ່າຊິໄດ້ຂຶ້ນເຮືອນຂຶ້ນຊານເຈົ້າເລີຍບໍ່ຈັກເນາະ. ແຕ່ຂຶ້ນກໍດີແລ້ວ. ໄດ້ຂຶ້ນກໍດີແລ້ວເນາະ. ໂດຍ. ຍັງແຕ່ບໍ່ໄດ້ຂຶ້ນໄດ້ດີເນາະ. ຖ້າກັນກ່ອນເນາະ ຂຶ້ນເຮືອນກໍໄດ້. ຖ້າດອກ. ເວົ້າບໍ່ໄດ້ແລ້ວ ດຽວປຶບຂຶ້ນປັບເລີຍຈັກ. ໂອ້ຍ ແຕ່ໄງໄດ້ເລີຍ ກະແຕ່ມື້ ມື້ນີ້ວັນທີເທົ່າໃດ? ທີ 25. ນ້ອງຕິເຕື້ອ. ຮະ? ແລ້ວຍັງບໍ່ທັນຮອດວັນເກີດອ້າຍເນາະ. ໂອ້ ຍັງ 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 ຍັງ. ຢາກເຊີໄພວັນເກີດບໍ່? ເປັນຫຍັງ ກັບມາຈາກອັນ ອ້າຍກັບມາຕອນຫຼັງກໍໄດ້ ບໍ່ເປັນຫຍັງດອກ. ຢ້ານລືມ. ຫຶ? ຢ້ານລືມ. ເອົ້າ ລືມແລ້ວກໍຢ່າ. ຍ້ອນຫຼັງກໍໄດ້ ບໍ່ເປັນຫຍັງດອກ. ໂດຍ ບໍ່ຍາກເນາະ. ມີຫຍັງໃຫ້? ບໍ່ມີຫຍັງ. ເອົ້າ ຄືຖາມຄັກແທ້. ກັບມາກໍໄດ້ ເພາະວ່າປີນີ້ອ້າຍບໍ່ໄດ້ຈັດວັນເກີດປີນີ້ເນາະ ທາງລູກເມຍກໍບໍ່ໄດ້ຈັດ ພີ່ນ້ອງເອີຍເນາະ. ເພິ່ນນະ ພຸ້ນແຫຼະ ກັບມາຈາກແຂວງບໍລິຄຳໄຊພຸ້ນແຫຼະ ເມຍວ່າຈັ່ງຊິຜູກແຂນຜູກຫຍັງໃຫ້ວ່າຊັ້ນ ເປັນຫຍັງຊິຍ້ອນຫຼັງໃຫ້ ພີ່ນ້ອງເອີຍເນາະ. ເພາະວ່າຄົບຮອບ 30 ປີ ພີ່ນ້ອງເອີຍ ທາງບ່າວຍາວ ມື້ວັນທີ 27 ເນາະ ເດືອນມິຖຸນາ ພີ່ນ້ອງເອີຍ ແມ່ນຄົບ 30 ປີເນາະ. ເປັນຫຍັງດອກ ມີຫຍັງກະຕ້ອນຮັບອ້າຍໆເພິ່ນນັ້ນແຫຼະເດີ. ຮ້ອນເນາະມື້ນີ້ເນາະ. ມີແຕ່ຫົວ ອາລົມດີແທ້. ອາລົມດີເນາະ. ພີ່ນ້ອງເອີຍເນາະ ພໍດີມີ FC ບໍ່ ພີ່ນ້ອງເອີຍ FC ນີ້ເພິ່ນສົ່ງຮູບນ້ອງພອນມາ ພີ່ນ້ອງ ໃນຍຸກ ພ.ສ. ຫຍັງບຸ ຈະລອງມັດຜົມໃໝ່ເດີ ມັດຜົມຈຸກຂຶ້ນນະ. ນ້ອງແບບຜົມນ້ອງມັນໂກດ. ບໍ່ ມັດຄືເຈົ້າເຄີຍມັດລະເກົ່ານະ. ມັດແບບໃດ? ມັດຈັ່ງຊັ້ນນະ. ແບບນີ້. ໃຫ້ມັດໃຫ້ມັນຕັ້ງກວ່າເກົ່ານະ. ໂດຍ ແປັບໜຶ່ງ. ພີ່ນ້ອງເອີຍ ພໍດີມີອັນເພິ່ນສົ່ງຮູບມາໃຫ້ເບິ່ງຢູ່ ພີ່ນ້ອງ ມັນຊິຄືວ່າ ດຽວບ່າວຍາວຊິຂຶ້ນອັນນ່າ ຮູບພາບໃຫ້ພີ່ນ້ອງເບິ່ງເນາະ. ກໍຕ້ອງແຂນຈາໄປຕິດກ່ອນອີກແລ້ວ. ແປັບໜຶ່ງ ແປັບໜຶ່ງ ອັນທີຈະຈັບລະລົດ ວ່າຊິຄືກັນບໍ່ນະຄັບ ຖ້າຊົມເບິ່ງນຳກັນ ພີ່ນ້ອງເນາະ. ເມື່ອກີ້ນີ້ທາງບ່າວຕູນບໍ່ ນ້ອງມາສົ່ງໄມ້ມົງກົບບໍ່? ໂດຍ ໄມ້ປະຕູບໍ່? ໂດຍ. ໂອ້ ມາສົ່ງບານປະຕູ ພີ່ນ້ອງເນາະ. ກໍມາຕາເດ້ ໄດ້ບໍ່? ໂດຍ. ນີ້ ນີ້ ເດ້ ກູຕາເດ້. ເຂົ້າບໍ່ເຈົ້າ ຄືບໍ່? ເພິ່ນວ່າຊົງຜົມ ເພິ່ນວ່າຊົງຜົມ. ຊົງຜົມແບບນີ້. ແມ່ນ ຊົງດຽວກັນເນາະ ຍຸກ 1995 ພີ່ນ້ອງເນາະ. ຕອນນີ້ເພິ່ນ 17 ປີບໍ່? ເທົ່າໃດ? ໂອ້ ຄືຢູ່ເນາະ ຄືກັນຢູ່ພີ່ນ້ອງເອີຍ ຊົງຜົມດຽວກັນເດ້. ແມ່ນເດ້. ຮະ? ບໍ່ໄດ້ຢາກໄດ້ນະ. ໃຜໂທມາ? ບ່າວດີ ເອົາ ພໍດີບ່າວດີພັດເລື່ອງ ພີ່ນ້ອງເອີຍ ທາງບ່າວດີໂທມາ ເພິ່ນວ່າເພິ່ນຊິເຂົ້າໄປເບິ່ງເຂດໃໝ່ ຢູ່ບ້ານໃດ ແຕ່ຝາກ 17 ປີເຖິງເວີຍ ຝາກບອກທາງ ຝາກບອກທາງລຸງເຮີມ ພີ່ນ້ອງເອີຍ ໃຫ້ອອກໄປນຳຫຼັງຊັ້ນເນາະ. ຍັງຂ້ອງໃຈຢູ່ບໍ່? ເປັນຫຍັງດອກ ຄື 17 ປີ. ຕອນນີ້ເພິ່ນ 17 ປີ ແຕ່ບໍ່ຮູ້ວ່າຕອນນີ້ເພິ່ນຈັກປີແລ້ວເດີ. ຕອນນີ້ເພິ່ນຈັກປີ ເບິ່ງ ລະວ່າຊິລອງເບິ່ງ 1995 ລົບ ປີນີ້ 2025 2024 ເບິ່ງກ່ອນ ລືມເດີພີ່ນ້ອງ. ປີນີ້ສອງ 25 25 ເນາະ. ໂດຍ 2025 ເທົ່າກັບເພິ່ນຕອນນີ້ເພິ່ນ 30 ປີບໍ່? ແບບຖືວ່າພີ່ນ້ອງເນາະ ຕອນນັ້ນເພິ່ນ 17 ປີ ປະມານນີ້ນະ. ທຳຊິແມ່ນເດ້ເນາະ. ເພິ່ນວ່າຄືເຈົ້າ ຄືຢູ່ບໍ່? ບໍ່ຮູ້ ບໍ່ຮູ້ແຫຼະ. ຊົງຜົມ ຊົງຜົມຄືກັນ. ພີ່ນ້ອງເດີ ຄືບໍ່ຄືກະຄອມເມັນເຂົ້າມາໄດ້ເດີພີ່ນ້ອງເນາະ. ມື້ນີ້ໂບກແປ້ງຈົນເກີ້ມເນາະ ໂພດໂພ. ແປ້ງນີ້ຄືກັນນີ້ ຢູ່ນຳຍາຍແມ່ ຢູ່ຈວດເອົາ ຈວດເອົາ. ໂບກແປ້ງຈົນເກີ້ມ ພີ່ນ້ອງເນາະ. ມາລູກຫຼ້າມາ ຂອບໃຈຫຼາຍໆເດີ. ບາຍບາຍດີ ນ້ອງຄຳເນາະ. ເຕຍຜົວໆ ກິນຈຸບບາຍ ບໍ່ມີເງິນໜ້ອຍຊ້ຳ ມື້ໜ້າເອົາເດີ. ມີເງິນໜ້ອຍຈັກກີບເລີຍດຽວນີ້. ເອົາ ແນມໜ້າຍັງມີກະເອົາມາໃຫ້. ບໍ່ມີ ບໍ່ມີ ມື້ໜ້າເອົາເດີລູກເດີ. ບໍ່ພໍໃຈປານໃດເດ້ລາວວ່າເນາະ. ມາຢືມແດ່ 5,000. ບໍ່ມີ. ມາຢືມແດ່. ໃນບ້ານ ບໍ່ມີ. ໂດຍ ຕາຍ ບໍ່ມີເງິນ 5,000 ບາດ ໂພດໂພ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງບໍ່? ມື້ໜ້າເດີ. ມື້ນີ້ລະວ່າບໍ່ມີເງິນໜ້ອຍ ພີ່ນ້ອງເອີຍ. ແຕ່ວ່າລະແສນກໍຊິໂພດຕິ ຈັບກ້ອງໃຫ້ຊື່ເນາະ. ໂດຍ ບໍ່ໃຫ້ກໍໄດ້ເດີ. ເອົາ ພາອ້າຍມາເລາະເບິ່ງເຮືອນເບິ່ງຊານແດ່ ໃສ່ລະ ມາ ດຽວຊິອອກມາປະລະເນາະ. ບໍ່ໃຫ້ຕິມື້ນີ້? ບໍ່ໃຫ້ຫຍັງ ບໍ່ໃຫ້ກໍຢ່າເນາະ ບໍ່ໃຫ້ກໍຢ່າ. ນີ້ແຫຼະພີ່ນ້ອງ ເຮືອນຊານເພິ່ນຕອນນີ້ກໍ ໂອ້ ຖືວ່າໂອເຄພີ່ນ້ອງເນາະ. ວັນນີ້ມາກັບບ່າວບຸນພີ່ນ້ອງເນາະ ມາກັບບ່າວບຸນ. ນີ້ແຫຼະເຮືອນຊານນ້ອງເພິ່ນກໍ ໂອ້ ຍັງຜາໄມ້ສະຫຼ້າພີ່ນ້ອງເອີຍເນາະ ຍັງອີກຫຼາຍຢ່າງຢູ່ເນາະ. ຕອນແລງກິນເຂົ້າກັບຫຍັງຕອນແລງນີ້ນ້ອງ? ຕອນແລງ ເຈົ້າ ຍັງບໍ່ມີຫຍັງ ຍັງບໍ່ມີຫຍັງກິນບໍ່? ໂດຍ ມີແຕ່ໜັງເຂັມອ້າຍ. ມີຢູ່ ກິນນັ້ນແຫຼະໄປກ່ອນເດີ. ໂດຍ ເອົາ ຈັ່ງພໍ້ກັນອີກປະມານ 10 ປາຍມື້ ອາດຈະກັບມາຈັ່ງພໍ້ໜ້າກັນເນາະ. ຕອນແລກວ່າມື້ນີ້ກໍຊິບໍ່ໄດ້ມາພີ່ນ້ອງ ພໍດີກະເທີນມາທາງບໍ່ຕຽງເພິ່ນບໍ່ສຳບາຍ ກໍເລີຍມາຫານ້ອງເພິ່ນອີກຮອບໜຶ່ງເນາະ. ກໍດີອົກດີໃຈນຳ ວົງກົບອີ່ຫຍັງກໍມາຮຽບຮ້ອຍເນາະ. ໂດຍ ຝົນບໍ່ໄດ້ຖືກບໍ່? ຖືກ ມື້ຄືນນີ້ກໍຝົນແຮງເຕີບ. ຖ້າຝົນຖືກນະ ເອົາຜ້າຫວັດຜ້າຢາງມາຄຸມໄວ້ ເພາະວ່າມັນຊິບ້ຽວເດ້. ເພາະວ່າອ້າຍຢ້ານມັນ ຢ້ານອັນນີ້ນະ ຢ່າມອງກົບເຈົ້ານະ ມັນຊີວິດມັນຊິງໍ ມັນບ້ຽວ ມັນໃຊ້ງານບໍ່ງາມບາດແລ້ວ ມັນເຮັດ ຜູ້ຊ່າງເພິ່ນກໍເຮັດຍາກ. ນັ້ນແຫຼະ ສ່ວນເລື່ອງເຮືອນເລື່ອງຊານນີ້ຈັ່ງວ່າກັນພີ່ນ້ອງເອີຍເນາະ. ໝ່ອງກົບມາທີ່ຮຽບຮ້ອຍແລ້ວ ຫຍັງຕໍ່ອີກ ອັນນັ້ນນະ ຫຼັງຄາກໍມາແລ້ວ. ເວົ້າງ່າຍໆ ຫຼັກໆ ຊິ້ນໃຫຍ່ໆ ຕອນນີ້ຂາດແຕ່ຝາເດີ ເຮືອນເຈົ້າ ຂາດແຕ່ຝານ້ອງເອີຍ. ນັ້ນແຫຼະ ມີແຕ່ສູ້ຕໍ່ໄປພີ່ນ້ອງເອີຍເນາະ. ບາດຜູ້ໃຫຍ່ເພິ່ນຊິເຮັດຊິຊ່ອຍນ້ອງອີກບໍ່ ກະຂຶ້ນກັບບຸນວາສະໜາເຈົ້າເດີ. ໂດຍ. ນອນເດິກບໍ່ມື້ຄືນນີ້? ຕາຄືດຳ. ອັນນັ້ນໝີແພນດ້າ ເຄີຍຟັງບໍ່ ເພງໝີແພນດ້າ? ບໍ່. ໝີແພນດ້າ ໝີແພນດ້າເດ້. ຕານ້ອງຢູ່ນີ້ ເຄີຍດຳແຕ່ບໍ່ຮູ້ ຫຼາຍຄົນກໍຖາມຢູ່ ແມ່ນຫຍັງຂອບຕາຄືດຳ. ນອນເດິກບໍ່? ບໍ່ ມັນຕ້ອງເປັນ ຄ້າຍໆ ຄືອ້າຍນີ້ຈັກເນາະ. ໂດຍ. ອ້າວ ບໍ່ດີນີ້ ໄດ້ກໍບໍ່ດີໂທເລື້ອຍແທ້. ທາງບໍ່ດີໂທມາອີກແລ້ວພີ່ນ້ອງເອີຍ. ໂອ້ຍ ຈັ່ງແມ່ນເພິ່ນເນາະ ໂທແລ້ວໂທອີກພີ່ນ້ອງເອີຍ. ເພິ່ນເຂົ້າບ້ານອື່ນ ໄປຫາໝູ່ບ້ານບໍ່ພໍ້ພີ່ນ້ອງເອີຍເນາະ ກໍເລີຍມາ ອ້າຍຊິນັ່ງຖາມກ່ອນຢູ່ນີ້ຈັກໜ້ອຍ ອ້າຍຊິອອກມາປະ. ນັ່ງລົງຕະກຸ. ຫົວນີ້ໃຫ້ສອງເລັ່ງເນາະ. ອ້າຍກໍຖາມແຕ່ເລື່ອງຄລິບລຸງໜວດຊື່ ໄຫ້ນີ້ໄຫ້ຍ້ອນຫຍັງ? ໄຫ້ບໍ່ຮູ້. ໄຫ້ບໍ່ຮູ້. ໂດຍ. ບໍ່ຮູ້ກໍໄຫ້ໄດ້ບໍ່ເອີຍ? ແບບໃນໃຈທາງອ້າຍເພິ່ນ ທາງອ້າຍບອກວ່າຊິບໍ່ໄດ້ມາຫຍັງເດີ ມາກໍດົນ ແລ້ວຄິດແບບໃນໃຈຂໍຢູ່ ກໍຄິດຮອດຢູ່. ໂອ້. ໂດຍ. ໄຫ້ແບບຄິດຮອດ ມັນແບບເຫງົາຊີ້ບໍ່? ຄົນເຄີຍເຫັນໜ້າກັນເລື້ອຍຊີ້ບໍ່? ໂດຍ. ໂອ້ ກໍເລີຍໄດ້ຄຸພັງຍາວເລີຍບາດນີ້ເນາະ. ໂດຍ. ແຕ່ມື້ຕອນທີ່ຂອງອັນບ່າວຕູນໄຫ້ຍ້ອນໝາກກົບບໍ່? ບານປະຕູບໍ່? ບານປະຕູ. ໂອ້ ແຕ່ໃນຄລິບລຸງໜວດໄຫ້ຍ້ອນ ທັງບອກວ່າຊິເມືອປະບໍ່? ໂດຍ. ຖ້າມາເຫັນອີກຫຼາຍມື້ມາເຫັນຊິບໍ່ແລ່ນກອດບໍ່ບັດນີ້? ຍັງບໍ່ຮູ້ເລີຍ. ອັນນີ້ຍັງເຫັນກັນຢູ່ເດ້ພີ່ນ້ອງເອີຍເນາະ. ຕັ້ງແຕ່ລົງລົດພີ່ນ້ອງເອີຍ ໃນຄລິບລຸງເຮືອມ ນ້ອງເພິ່ນດີໃຈເນາະ ດີອົກດີໃຈ. ເອົ້າ ນ້ອງເພິ່ນກໍຄິດຮອດຄິດເຖິງເບິດຄູ່ສູ່ທຸກຄົນນັ້ນແຫຼະພີ່ນ້ອງ ໃນທີມງານເນາະ. ໂດຍ. ແຕ່ວ່າເພິ່ນເຫັນເລື້ອຍນີ້ຄືບ່າວຕູນກັບບ່າວຍາວເດ້ພີ່ນ້ອງເອີຍ. ເຫັນຫຼາຍກວ່າໝູ່ວ່າຊັ້ນຊະເນາະ. ໂດຍ ແບບທຸກມື້ ທຸກມື້ແບບ ນັບຕັ້ງແຕ່ຈຸດເລີ່ມຕົ້ນພີ່ນ້ອງເອີຍເນາະ. ແລະຜູ້ຫຼາຍຄົນກໍ ໂອ້ ວ່າບ່າວຍາວເອີຍ ບໍ່ຕ້ອງໄປເດີວ່າຊັ້ນພີ່ນ້ອງເອີຍເນາະ. ກະບ່າວຍາວໄດ້ເວົ້າແລ້ວນະພີ່ນ້ອງເອີຍເນາະ. ບ່າວຍາວກໍເລີຍຕັດສິນໃຈໄປພີ່ນ້ອງເອີຍ ເພາະວ່າບ່າວຍາວໄດ້ເວົ້າແລ້ວ ໄປໃຫ້ພີ່ນ້ອງເປີດຫູເປີດຕາເບິ່ງໃໝ່ນຳເນາະ ໄປຊ່ວຍເຫຼືອຄອບຄົວອື່ນນຳພີ່ນ້ອງເອີຍເນາະ. ໄດ້ເວົ້າແລ້ວ. ສ່ວນເຮືອນຊານນ້ອງພອນນີ້ກະ ເຮົາບໍ່ໄດ້ປະບໍ່ໄດ້ຖິ້ມເດ້ພີ່ນ້ອງເອີຍເນາະ. ທາງຄູ ແລະທີມງານກໍແວະວຽນເຂົ້າມາເບິ່ງຢູ່ຄືເກົ່າເນາະ. ແຄ່ນັ້ນແຫຼະເນາະ. ສ່ວນວັນເກີດນ້ອງຖາມຕາບ່າວນະ ອ້າຍກໍບໍ່ຮູ້ດອກວ່າເຈົ້າຊິເຮັດຫຍັງໃຫ້ ແຕ່ວ່າພຸ້ນລະ ຫຼັງຈາກອ້າຍກັບມາກໍໄດ້ເນາະ ແກງໜໍ່ໄມ້ສູ່ອ້າຍກິນກໍໄດ້ ກໍດີໃຈແລ້ວ. ກໍມີແຕ່ແກງໜໍ່ໄມ້ຫັ້ນ. ຍ້ອນຫຼັງກໍໄດ້ ບໍ່ຍາກດອກ ລ້ຽງແກງໜໍ່ໄມ້ອ້າຍກໍໄດ້ເດີ ວັນເກີດອ້າຍນະ ບໍ່ຍາກເນາະ. ກັບມາກ່ອນ ຮອບນີ້ກ່ອນ ຈັ່ງວ່າກັນເນາະ. ເພາະວ່າວັນເກີດກະມັນບໍ່ໄດ້ຈັດເຖິງນະພີ່ນ້ອງ ບໍ່ຄ່ອຍມີເງິນມີຄຳ ຊ່ວງນີ້ກໍເລີຍມັນບໍ່ຄ່ອຍປານໃດພີ່ນ້ອງເອີຍ ທາງບ່າວຍາວ ເລື່ອງວັນເກີດວ່າຫຍັງກັນເນາະ. ເອົາແນ່ເດີນ້ອງຫຼ້າເດີເນາະ. ໂດຍ. ບໍ່ມີຫຍັງຫຼາຍ ທາງອ້າຍຊິອອກເດີນທາງພາກັນເມືອແລ້ວບາດນີ້ເນາະ. ມີແຕ່ວ່າອີກປະມານ 10 ປາຍມື້ ຈັ່ງເຈີກັນໃໝ່ເດີ. ໂດຍ ເດີນທາງປອດໄພໄດ້ເດີ. ໂດຍ ເດີນທາງປອດໄພ. ມີແຕ່ຖ້າເບິ່ງໝູ່ຄູ່ມາແຫຼະເນາະ ເພິ່ນກໍຊິວົນວຽນມາຢູ່ດອກ. ມື້ໃດເພິ່ນບໍ່ມາ ເພິ່ນກໍຈັ່ງຊິບອກເຈົ້າຢູ່ລະວ່າເນາະ. ມື້ໃດເພິ່ນມາແລ້ວເພິ່ນກໍ ເຈົ້າກໍຢູ່ເຮືອນເນາະ ເພາະວ່ານ້ອງເພິ່ນຢາກໄປເສຍຫຍ້າເນາະ. ໂດຍ. ຊື້ຫຍ້າຊື້ຫຍັງນຳແມ່ຕູ້ແດ່ ມື້ໃດທີ່ມັນບໍ່ໄດ້ມາ ພີ່ນ້ອງເອີຍ. ເອົາ ແນວນັ້ນເດີນ້ອງເດີ. ໂອເຄແຫຼະ ມີແຕ່ວ່າຊຸມອ້າຍຊິພາກັນອອກເມືອເລີຍເນາະ ຢູ່ດີມີແຮງ ສູ້ໆເດີ ຂະຫຍັນໄວ້ ຂະຫຍັນໄວ້ເນາະ. ໂອເຄ ເອົາ ໂຊກດີພີ່ນ້ອງເອີຍ. ໂດຍ ປາດໂທ້ ຝົນຊິຕົກລັດທາງແລ້ວພີ່ນ້ອງເອີຍເນາະ. ທາງບ່າວຍາວຊິໄດ້ອອກເມືອເລີຍພີ່ນ້ອງເອີຍ. ຈັກເຄໄດ້ເດີນທາງຕອນແລງ ຫຼືວ່າແນວໃດກໍຍັງບໍ່ຮູ້ຢູ່ເນາະ. ຟັງເບິ່ງອາການບ່າວຕຽງພີ່ນ້ອງເອີຍເນາະ. ມີແຕ່ວ່າໃນກໍລະນີມີຢູ່ທາງເລືອກ ນອກຈາກບ່າວຕຽງນອນໄປໃນລົດພີ່ນ້ອງ ແລ້ວກໍປ່ຽນກັນຂັບລົດໄປນັ້ນໄດ້ ໃຊ້ວິທີນີ້ກໍໄດ້ພີ່ນ້ອງເອີຍເນາະ. ເອົາ ໄປກ່ອນເດີນ້ອງເດີ. ໂດຍ ຈ້າ ຈ້າ. ໂອເຄ ພີ່ນ້ອງເອີຍ ຂໍຂອບບຸນຂອບຄຸນ ຢູ່ດີມີແຮງເບິດຄູ່ສູ່ສູ່ຄົນເນາະ. ໃຊ່ ແມ່ນມາແບ່ງກັນກິນເດ້. ເຮົາແນະນຳຢູ່ວ່າເຂົາມັກຢູ່ເນາະ. ເບິ່ງ ນ້ອງຊິຂຸດໃຫ້. ບໍ່ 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 ບໍ່ກິນ ບໍ່ກິນ. ໄປ ເຖິກ ຂຶ້ນລົດ. ບາຍບາຍເດີ. ເຈີກັນອີກດົນດອກເຮົາ. ໄປເດີ. ແນ່ນະ ບາດນີ້ນະ. ຄັກແນ່ແລ້ວບາດນີ້. ໄປເລີຍ. ໄປອີ່ຫຼີແລ້ວ ບໍ່ໄດ້ມາເລີຍແຫຼະ. ບໍ່ ມື້ຮືກໍບໍ່ໄດ້ມາ. ເອີຍ ດີນະ ໄປເດີ ໄປເດີ ບາຍບາຍ ບາຍບາຍ. ໄປພີ່ນ້ອງເອີຍ ໄປເດີ ບາຍບາຍ ໄປເດີ ໄປພີ່ນ້ອງເອີຍ. ໃສ ໄປ ໄປພີ່ນ້ອງເອີຍ ໄປເດີ. ໃຫ້ອີກແລ້ວນະ ເອີຍ ພີ່ນ້ອງເອີຍເນາະ ໝໍນີ້ ອັນນ່າ ໃຫ້ຕົ້ນລຳໄຍ. ໃຫ້ດີແລ້ວ. ຂ້ອຍຈຳ ໄດ້ນະ ເຫັນບໍ່? ເອົາອີກ ເອົາອີກ ເອົາອີກ. ແຍກ ແຍກ. ໄປເດີ ໄປເດີ. ໄປ ໄປ ຍຸ້ຍໄປນຳ. ໄປ ຍຸ້ຍໄປເດີ ໄປ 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 ເອົາ ມາ ບໍ່ຕູນ ໃຫ້ດີເດ້ຫາ ພີ່ນ້ອງເອີຍ ຂ້ອຍນຳອ້າຍເດ້ ພີ່ນ້ອງເອີຍ. ໄປເດີຕູ້ເດີ. ບໍ່ໄດ້ໃຫ້ແລ້ວວະຕູ້ ຕູ້ບໍ່ໄດ້. ນີ້ນັກເລງນະ. ບໍ່ ນ້ອງເພິ່ນຄ້ອຍ ຮູ້ຢູ່. ບໍ່ໄດ້ມາບໍ່? ບໍ່ໄດ້ມາເດີ ນ້ຳຕາຄຸກປຶກໆລົງເລີຍ. ເອົາ ພີ່ນ້ອງເອີຍ ເປັນຄວາມຜູກພັນເນາະ. ໂດຍ ຄວາມຜູກພັນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງເບິດຄູ່ສູ່ທຸກຄົນ. ຈັກຊິໄດ້ໄປບໍ່ໄດ້ໄປ ຈັ່ງວ່າກັນເດີພີ່ນ້ອງເດີເນາະ. ຂໍຂອບໃຈຫຼາຍໆ ຢູ່ດີມີແຮງເບິດຄູ່ສູ່ທຸກຄົນ. ໄປແລ້ວພີ່ນ້ອງເອີຍ.